1 ຫຼຽນໃຫ້ໄດ້ 100 ຫຼຽນ. ໃນປະເດັນນີ້ເນາະ ຄືວ່າເຫັນຫຼາຍໆຄົນເນາະ ທີ່ວ່າສົງໄສເນາະ ປັນງົບນ້ອຍໄປຫາງົບຫຼາຍເທົ່ານັ້ນເທົ່ານີ້. ກ່ອນອື່ນໝົດ ຢາກໃຫ້ທຳຄວາມເຂົ້າໃຈແນວນີ້ເນາະ ກໍຄືງົບ 1 ຫຼຽນ ຖ້າຕີເປັນເງິນກີບ ກໍຕົກຢູ່ປະມານ 20 ປາຍພັນເນາະ 20 ປາຍພັນ ແລ້ວຊິປັນໃຫ້ໄປຮອດ 100 ຫຼຽນ ກໍຄືລາຄາ 2 ລ້ານປາຍເນາະ ມີມູນຄ່າຢູ່ທີ່ 2 ລ້ານປາຍ 100 ຫຼຽນດຽວນີ້. ກໍຄືຢາກໃຫ້ເຂົ້າໃຈໃນນີ້ກ່ອນເນາະ ສົມມຸດວ່າເງິນ 20 ພັນນີ້ ເຈົ້າຊິໄປລົງທຶນປະເພດເລີ ຊິແບບໃຫ້ມັນໄດ້ 2 ລ້ານກີບນີ້ ມັນຈະຍາກໄດ໋ທຸກຄົນເນາະ ມັນຈະຍາກໄດ໋. ອັນນີ້ຕ້ອງໄດ້ຄິດພ້ອມເນາະ ສຳລັບຄົນທີ່ຍັງມີຄວາມຄິດຄວາມເຊື່ອຢູ່ວ່າ ງົບນ້ອຍປັນໄປຫຼາຍ ເຫັນຄລິບໂຊຊຽວອອນລາຍ ຫຼືຕ່າງໆ ໂຄສະນາ ກໍດ້ວຍຄິດໄຕ່ຕອງເນາະ ໃຊ້ວິຈາລະນະຍານໃນການຮັບເບິ່ງຮັບຊົມເນາະ ມາຄິດໄຕ່ຕອງເບິ່ງຄວາມເປັນຈິງເດີທຸກຄົນເດີ. ແລ້ວສຳລັບຄົນທີ່ຫາກໍເຂົ້າມາເນາະ ຢາກລອງເທຣດ ຢາກໃຊ້ງົບນ້ອຍເນາະ 5 ຫຼຽນ 10 ຫຼຽນ ຢາກລອງເບິ່ງ ເຮັດແບບທ້າທາຍ ຫຼືວ່າມາທົດລອງເບິ່ງນະ ຄວາມຮູ້ສຶກໃນການເທຣດບັນຊີຈິງ ໃນການເສຍເງິນເປັນແນວໃດ ທົດລອງໄດ້ ເທຣດໄດ້ເນາະ ອັນນີ້ບໍ່ຫ້າມ ແລ້ວບໍ່ຢາກໃຫ້ຄາດຫວັງຫຼາຍເກີນໄປ ເພາະວ່າບໍ່ມີໃຜເນາະ ທີ່ເຂົ້າມາປຸບແລ້ວຊິສ້າງກຳໄລໄດ້ແບບຕໍ່ເນື່ອງໄລຍະຍາວໄປ ຍັງຢູ່ລອດ ຍັງສ້າງກຳໄລໄດ້ ບໍ່ມີ. ແມ້ກະທັ່ງຊູຊີເນາະ ກໍຄືມາສ້າງກຳໄລໄດ້ ກໍຕ້ອງເມື່ອແບບຜ່ານເລີຍມັນຫຼາຍເນາະ ຜ່ານແບບຈຸດທີ່ແບບສູນເສຍມັນຫຼາຍຄືດຽວ. ແລ້ວຖາມວ່າທຸກມື້ນີ້ກໍຍັງມີພາດບໍ່? ກໍມີເນາະ ດົນໆພາດເນາະ ກໍມີການພາດຢູ່ ແຕ່ວ່າມັນຈະບໍ່ໄດ້ພາດເລື້ອຍໆ ຄືຕັ້ງແຕ່ຕອນເຂົ້າມາ. ເຖິງແມ້ວ່າພາດ ແຕ່ເຮົາກໍຍັງແບບຮັກສາກຳໄລໄດ້ ຍັງມີກຳໄລທີ່ວ່າເອົາມາເລີ່ມເປັນຕົ້ນທຶນໄປຕໍ່ເນາະ. ບໍ່ແມ່ນວ່າຕ້ອງໄດ້ຈົກກະເປົາຕົ້ນທຶນໄປຕະຫຼອດນີ້ບໍ່ໄດ້ເນາະ. ຢາກໃຫ້ໄຕ່ຕອງເມື່ອຄືນ ຖ້າຖາມວ່າຂ້ອຍເຮັດນີ້ເຮັດໄດ້ບໍ່? 1 ໄປຫາ 100 ຫຼຽນ ອາດຈະເຮັດໄດ້ເນາະ 1 ຫຼຽນໄປຫາ 100 ຫຼຽນ ອາດຈະເຮັດໄດ້ ແຕ່ບໍ່ແມ່ນເທື່ອດຽວໃດ ອາດຈະແບບ 100 ເທື່ອ ອາດຈະໄດ້ເທື່ອໜຶ່ງ ຫຼືວ່າ 200-300 ເທື່ອ ອາດຈະໄດ້ເທື່ອໜຶ່ງເນາະ. ມັນເປັນອະໄລທີ່ແບບຟຸກ ໂຄດຟຸກເລີຍນະທຸກຄົນເນາະ. ວັດດວງກໍວ່າໄດ້ ອັນນີ້ຊູຊີກໍເຄີຍເຮັດໄດ້ເນາະ ຫຼືວ່າ 1 ຫຼຽນ ຫຼືວ່າ 2 ຫຼຽນ 3 ຫຼຽນ ປັນໄປຮອດ 100 200 ເຄີຍເຮັດໄດ້ເນາະ. ແຕ່ກໍມັນດົນໆມີເທື່ອໜຶ່ງ ມັນບໍ່ສາມາດທີ່ຈະເຮັດໄດ້ຕະຫຼອດ. ແລ້ວກໍຢາກເວົ້າເນາະເລື່ອງງົບພ້ອມ ສຳລັບແຕ່ລະຄົນທີ່ເຂົ້າມາ ຄືດັ່ງທີ່ຊູຊີເວົ້າເລີ່ມຕົ້ນນັ້ນແຫຼະເນາະ ຄັນວ່າເຈົ້າຊິມາລອງເບິ່ງ ຢາກຮູ້ແບບຄວາມຮູ້ສຶກ ຢາກມີປະສົບການເລື່ອງການເສຍເງິນວ່າມັນເປັນແນວໃດ ແລ້ວແມ່ນເອົາມາລອງໄດ້ເລີ່ມຕົ້ນເນາະ. ແລະສຳລັບຄົນທີ່ຢາກເທຣດແບບເຂົ້າມາແລ້ວແບບງົບມັນພຽງພໍສຳລັບທີ່ເກັງກຳໄລຫັ້ນນະ ແລ້ວຍັງບໍ່ມີເງິນພໍ ບໍ່ມີງົບພໍ ອັນນີ້ຂ້ອຍກະຢາກໃຫ້ເຈົ້າແບບຢ່າຟ້າວເອົາເຂົ້າມາ. ບາງຄົນມີ 5 ຫຼຽນກໍເອົາມາ 10 ຫຼຽນ, ບາງຄົນນະມີກຸ້ມ 5 ຫຼຽນກໍເອົາເຂົ້າ 5 ຫຼຽນ, ມີກຸ້ມ 10 ຫຼຽນກໍເອົາ 10 ຫຼຽນ, ແລ້ວປະເລີເຈົ້າຈັ່ງຊິພໍຮອດ 100 ຫຼຽນ ຮອດ 1000 ຫຼຽນ ສ່ຳກັບງົບທີ່ເຈົ້າແບບຕັ້ງໄວ້ເນາະ. ເພາະວ່າດັ່ງທີ່ຊູຊີມາເວົ້າມາຫຼາຍຄລິບ ແລ້ວກໍທົດລອງມາແຫຼະ, ຄັນເຈົ້າມີງົບໜ້ອຍ ເຈົ້າບໍ່ສາມາດທີ່ຈະຢູ່ລອດໄດ້ທຸກຄົນ. ເຈົ້າມີງົບນັ້ນຫຼັກແສນກີບ ຊິໄປເອົາລ້ານກີບນີ້ ມັນເປັນອະໄລທີ່ຍາກທຸກຄົນເນາະ. ຖ້າເຈົ້າມີງົບລ້ານກີບນະ ຊິໄປເອົາກຳໄລແສນກີບນີ້ ມັນເຮັດໄດ້ນະທຸກຄົນເນາະ. ການເທຣດມັນບໍ່ແມ່ນວ່າການທີ່ວ່າເອົາເງິນນ້ອຍມາປັ້ນເປັນເງິນຫຼາຍ, ມັນບໍ່ແມ່ນຄວາມຈິງຂອງການເທຣດເນາະ. ການເທຣດຄືການເອົາເງິນຫຼາຍມາຫາເງິນນ້ອຍ, ມັນກໍເປັນລັກສະນະແບບນັ້ນ, ມັນກໍເປັນການລົງທຶນປະເພດໜຶ່ງທຸກຄົນ. ຖ້າວ່າເຈົ້ານະ ຖ້າວ່າຍັງຊິແບບຢືນຢັນທີ່ແບບຈະເອົາເງິນນ້ອຍປັ້ນໄປຫາຫຼາຍ ແລ້ວຜົນສຸດທ້າຍນະ ຂ້ອຍເຊື່ອວ່າເຈົ້ານະຊິຕິດລົບຫຼາຍຂຶ້ນໂດຍຊ້ຳເນາະ. ກໍຄືເຫັນຫຼາຍໆຄົນບໍ່ທີ່ອອກມາເວົ້າວ່າ ຂ້ອຍຕິດລົບ 500 ຫຼຽນບໍ 600 ຫຼຽນ 700 ຫຼຽນ 800 ຫຼຽນ ຫຼືວ່າ 1000 ຫຼຽນ. ແລ້ວຄົນເຫຼົ່ານັ້ນນະ ມັນກໍບໍ່ໝາຍຄວາມວ່າເຂົາຊິເສຍບາດດຽວ ແລ້ວຈະເອົາເຂົ້າມາ 100 ຫຼຽນບາດດຽວ 1000 ຫຼຽນບາດດຽວຊິເສຍ. ມັນອາດຊິເອົາເຂົ້າແບບເລີ່ມຕົ້ນຕັ້ງແຕ່ສະສົມເນາະ 5 ຫຼຽນ 10 ຫຼຽນ 40 ຫຼຽນ 50 ຫຼຽນ ຄ່ອຍໆອັບຂຶ້ນໄປ, ບາງຄົນກໍຄ່ອຍອັບຂຶ້ນໄປ, ບາງຄົນກໍເອົາເຂົ້າເທື່ອນ້ອຍໆ ມັນຕິດລົບສະສົມສະສົມໄປ ແລ້ວກັບມາເບິ່ງມັນຕິດລົບຫຼາຍ. ມັນຈະເປັນລັກສະນະແບບນັ້ນເນາະ. ທາງທີ່ດີກໍຄືເຈົ້າຊິເທຣດງົບແບບເລີ ຊິເທຣດງົບສ່ຳເລີ ຊິເທຣດເງິນແບບເລີ ຕັ້ງເປົ້າກຳໄລແບບເລີ ບໍລິຫານແນວເລີ ເຈົ້າຍັງບໍ່ມີງົບ ເຈົ້າກໍສາມາດທີ່ມາລອງບັນຊີທົດລອງໄດ້ເນາະ. ເທຣດບັນຊີທົດລອງກ່ອນ ລອງ ເຈົ້າຊິເທຣດເທັກນິກໂຕເລີ ລອງຈົນກວ່າຕົວເອງຊິຊຳນານນະທຸກຄົນເນາະ, ຮູ້ເຖິງຈຸດດີຈຸດເສຍຂອງມັນ ຮູ້ຈຸດບົກຜ່ອງຂອງມັນ. ເຈົ້າເຂົ້າແບບນີ້ມັນສ່ຽງແນວນີ້ເນີ, ເຈົ້າຕັ້ງເປົ້າແບບນີ້ມັນສ່ຽງແນວນີ້ເນີ, ເຈົ້າເຮັດແບບນີ້ເຈົ້າຊິຢູ່ລອດເນີ. ເຈົ້າສາມາດທີ່ວ່າຊິເຮັດໄດ້ດ້ວຍບັນຊີທົດລອງເນາະ. ກາບມັນຕົງດຽວ ເວລາຕົງດຽວ, ຈຸດທີ່ແຕກຕ່າງດຽວກໍຄືຄວາມກົດດັນ ຄວາມຮູ້ສຶກ. ແຕ່ຫຼັກໆນະ ຊູຊີຢາກໃຫ້ທຸກຄົນເທຣດ ບໍ່ແມ່ນວ່າເທຣດມົ້ວເນາະ, ເທຣດບັນຊີທົດລອງ ຄືເອົາມາທົດລອງເທັກນິກ ເອົາມາໃຊ້ຕາມງົບທີ່ເຈົ້າຈະເອົາເຂົ້າມາ. ຄັນເຈົ້າຊິເທຣດແບບງົບ 312 ຫຼຽນບໍ ຫຼືວ່າງົບ 100 ຫຼຽນບໍ ເຈົ້າກໍເຮັດແນວໃດກໍໄດ້ໃຫ້ມັນເຫຼືອ 100 ຫຼຽນຢູ່ບັນຊີທົດລອງ. ເຈົ້າກໍເຮັດຄືບັນຊີຈິງ ຄ່ອຍໆປັ້ນຂຶ້ນໄປ, ສ້າງໃຫ້ເປັນຄວາມລຶ້ງເຄີຍ, ສ້າງວິໄນໃຫ້ກັບຕົວເອງແບບເຄັ່ງຄັດ. ແລ້ວບັດນັ້ນນະ ເວລາທີ່ເຈົ້າໄປລົງສະໜາມຈິງ ມັນຊິແບບເກີດຄວາມຕື່ນຕົວແບບອັດຕະໂນມັດເນາະ. ແຕ່ກໍບໍ່ໝາຍຄວາມວ່າເຈົ້າເຂົ້າມາປຸບນີ້ ເຈົ້າຊິແບບໄປຝຶກຊ້ອມ ແລ້ວເຈົ້າຈະເອົາເຂົ້າມາເທຣດ ເຈົ້າຊິໄດ້ເລີຍບໍ່? ຍາກເນາະ, ບອກໄດ້ເລີຍວ່າຍາກ, ມັນຍັງບໍ່ໄດ້ເນີ. ເຈົ້າຕ້ອງຜ່ານຈຸດທີ່ສູນເສຍມາກ່ອນເນາະ, ແລ້ວເຈົ້າຊິເສຍໜ້ອຍເສຍຫຼາຍນະ ມັນຂຶ້ນກັບໂຕເຈົ້າທີ່ວ່າຊິໄປເລືອກທີ່ຈະຮຽນຮູ້ສາກ່ອນ. ກໍຄືດຽວນີ້ນະ ບາງສິ່ງບາງຢ່າງເນາະ ມັນກໍບໍ່ຈຳເປັນທີ່ວ່າເຈົ້າຕ້ອງໄດ້ໄປເສຍເງິນເອງ ໄປຮຽນ ແບບໄປລອງເອງ ໄປເຈີເອງນະເນາະ. ກໍຄືເຈົ້າສາມາດທີ່ຈະໄປຮຽນຮູ້ຈາກຄົນທີ່ເຂົາມີປະສົບການເນາະ, ຄົນທີ່ເຂົາຜ່ານອະໄລມາຫຼາຍກ່ອນເຈົ້າ ເນາະ ຜ່ານຈຸດທີ່ສູນເສຍມາຫຼາຍແລ້ວ. ເຈົ້າສາມາດທີ່ຈະໄປຖອດຖອນບົດຮຽນຈາກເຂົາໄດ້. ເຊິ່ງວ່າການຮຽນຮູ້ເລີຍ ມັນບໍ່ໄດ້ເສຍເງິນ. ສາມາດເສີດຢູ່ໃນອິນເຕີເນັດໄດ້ເນາະ, ຢູທູບ ຕິກຕັອກ ອະໄລຕ່າງໆ ມີຫຼາຍ. ຫຼືວ່າເຈົ້າຍັງບໍ່ເຂົ້າໃຈດີເນາະ ຫຼືວ່າເຈົ້າຢາກແບບມີຄົນທີ່ແບບໃຫ້ຄຳແນະນຳເຈົ້າແບບໄດ້ໂຕຕໍ່ໂຕ, ເຈົ້າສາມາດທັກເຂົ້າມາໄດ້, ທັກເຂົ້າມາຫາຊູຊີນີ້ກໍໄດ້ເນາະ. ເຊິ່ງວ່າຊູຊີກໍປຶກສາຟຣີເນາະ, ກໍຕ້ອງບໍ່ເອົາເງິນໃນການປຶກສາ ໃນການຮຽນຮູ້ເລີຍນຳຊູຊີ. ຊູຊີກໍຈະສອນຟຣີເດີທຸກຄົນເດີ, ສຳລັບຄົນທີ່ຊິເຂົ້າມາຮຽນຫັ້ນນະ. ກໍຢາກໃຫ້ປ່ຽນຄວາມຄິດເໝີ ປ່ຽນມາຍເຊັດຄືນເໝີເດີ. ຖ້າວ່າເຈົ້າຍັງຄິດວ່າຢາກເອົາເງິນໜ້ອຍປັ້ນໄປເປັນຫຼາຍນີ້ ມັນກໍຍັງບໍ່ລອດໄດ້ເນາະທຸກຄົນ. ໄລຍະຍາວບໍ່ລອດ, ເຈົ້າອາດຈະເຮັດໄດ້ ແຕ່ເຈົ້າກໍຍັງຍ່າມຢູ່ແຫຼະ, ເຈົ້າຍັງຍ່າມຢູ່ວ່າຢາກເຮັດອັນນັ້ນໄປເລື້ອຍໆ, ຄິດວ່າມັນຈະເຮັດໄດ້ເລື້ອຍໆ, ສຸດທ້າຍມັນຈະເຮັດບໍ່ໄດ້. ແລະສຳລັບຊາເລັນເນີ້ຍ 1 ຫຼຽນປັ້ນໃຫ້ໄດ້ 100 ຫຼຽນນີ້ ຖ້າຫາກວ່າຊູຊີມີເວລາ ຊູຊີຈະມາເຮັດໃຫ້ເບິ່ງເດີ, ແລ້ວກໍຈະມາເປີດເຜີຍໃຫ້ເບິ່ງນະວ່າ ຕ້ອງໃຊ້ໄປຈັກຫຼຽນ ຫຼືວ່າຕ້ອງທຽບໄປຈັກຮອບຈັກເທື່ອຈັ່ງໄດ້ 100 ຫຼຽນນີ້ເນາະ. ດຽວຊູຊີຈະມາເຮັດໃຫ້ເບິ່ງ.